ຂາຍຈັ່ງໃດນີ້ນາງ? ຮະ? ໂລ 25 ເນາະ. ເອີ ມາຂາຍຊຸມື້ບໍ່? ບໍ່ ຫາ ເອີ ໂລ 25 ຫວານຢູ່ບໍ່? ຄືຊິແຊບເນາະ. ຂາຍຢູ່ຫັ້ນ. ມີອັນແບບ ມີໂອນເອົາຢູ່ບໍ່? ມີບໍ່? ໂລ 25 ເນາະ. ເອີ ເອົາຊ່ອຍໂລໜຶ່ງ. ຄິດວ່າມາຂາຍຊຸມື້ຢູ່. ບໍ່ ຫາກະມາ ແບບຂາຍຢູ່ຫັ້ນ. ນົມນີ້ອັນເທົ່າໃດນະ? ຮະ? ຕົວນີ້ນະ ເທົ່າໃດເກາະ? ເອີ ກ້ອນ 2000. ມາຂາຍທຸກມື້ບໍ່? ດຽວຈັກໜ້ອຍຊິມາຊື້ຊ່ອຍ ຈັກອັນນັ້ນເນາະ ໄປໃສລະ? ບໍ່ໄດ້ໄປຮຽນຫວາ? ເອີ ຄືຊິແຊບພີ່ນ້ອງ ກ້ອນ 2000 ເນາະ. ຈັກເພິ່ນເລາະທາງໃດລະ? ມາສອງຄົນ. ເອົາ ບໍ່ທັນໄປຮຽນເນາະ. ໝາກຖົ່ວພີ່ນ້ອງ ຄືຊິແຊບ ກ້ອນ 2000. ເອີ້ນຂະໜົມຊັ້ນ ຮະ? ໄຂ່ຫົງ. ຈັກຍ່າງໃສລະວ່າໄປຊື້ຊີ້ນໝູ. ດຽວເຫັນເພິ່ນລະຊິມາຊື້ຊ່ອຍ. ຮຽນຢູ່ໂຮງຮຽນໃດ? ຢູ່ຈັນທາຫວາ? ເອີ ມໍໃດລະນະ? ມໍ 6 ລະ. ເອີ ຄືໄປສວາຍແທ້ ທັນຢູ່ບໍ່? ອໍ 10 ໂມງ 2. ດຽວຊິມາຊື້ຊ່ອຍຈັກໜ່ອຍ. ຈັກເພິ່ນເລາະໄປໃສ. ມາເລາະມາທາງນີ້ເນາະ ບັນຍາກາດຕອນເຊົ້າເນາະ. ເອີ ຄົນບໍ່ຫຼາຍປານໃດ ເຂົາເຈົ້າເມືອນຳ. ເອີ ເລາະເບິ່ງ ຖ່າຍເບິ່ງພີ່ນ້ອງ. ປົກກະຕິຄັນຕອນເຊົ້າຄົນຫຼາຍກວ່ານີ້ເນາະ ອັນນີ້ເຂົາເຈົ້າເມືອນຳ ຄົນມາຊື້ຜັກຊື້ນີ້ ມາຊື້ຂອງກິນເນາະ. ຄົນຫຼາຍຕອນເຊົ້າພີ່ນ້ອງ ແຕ່ວ່າຊ່ວງນີ້ມັນສວາຍແລ້ວເນາະ ຄົນກໍເມືອນຳຫຼາຍ ເຈົ້າມາຊື້ຂອງກິນຂອງຢາກ ຊື້ຜັກ. ຂາຍເບິ່ງ ຂາຍຈັ່ງໃດນີ້ນາງ? ຮະ? ໂລ 25 ເນາະ. ເອີ ມາຂາຍຊຸມື້ບໍ່? ບໍ່ ຫາ ເອີ ໂລ 25 ຫວານຢູ່ບໍ່? ຄືຊິແຊບເນາະ. ຂາຍຢູ່ຫັ້ນ. ມີອັນແບບ ມີໂອນເອົາຢູ່ບໍ່? ມີບໍ່? ໂລ 25 ເນາະ. ເອີ ເອົາຊ່ອຍໂລໜຶ່ງ. ຄິດວ່າມາຂາຍຊຸມື້ຢູ່. ບໍ່ ຫາກະມາ ແບບຂາຍຢູ່ຫັ້ນ. ທາງໜ້າບໍ່? ຮ້ານທາງໜ້າບໍ່? ແມ່ນ ຮ້ານຢູ່ທາງໜ້າ ແຕ່ນີ້ແຍກມາຂາຍອີກ. ຢູ່ພຸ້ນຮ້ານໃຫຍ່ເນາະ ທາງໜ້າແຖວຂາຍຂອງກິນ. ແມ່ນໆ ແຖວຮ້ານ ຍ່າງໄປໜ້ອຍໜຶ່ງ. ຄືຊິຫວານຢູ່ເນາະ. ນ້ອງຊື່ວ່າຈັ່ງໃດ? ນ້ອງຊື່ຈັ່ງໃດ? ຮະ? ມວຍ. ນ້ອງມວຍ ພີ່ນ້ອງ ມາຂາຍໝາກກ້ຽງ ຂາຍໂລອັນນັ້ນ ໂລ 25,000 ເນາະ. ມາຊ່ວຍເພິ່ນກໍໄດ້ ມີຮ້ານໃຫຍ່ ມີຮ້ານຍ່ອຍເພິ່ນ ຢູ່ກັບນີ້ບໍ່? ສາມັກຄີນີ້ບໍ່? ນີ້ແຟນນີ້ຄືຊິມີແລ້ວເນາະ ມີແຟນແລ້ວພີ່ນ້ອງ. ມີ ມາສະໜັບສະໜູນເພິ່ນໄດ້ ຂາຍໄມ້. ຂອບໃຈຫຼາຍ ໄປກ່ອນ. ກ້ຽງໂລໜຶ່ງເນາະ. ນີ້ເນາະ ບັນຍາກາດ. ຄວັນຫຼາຍ. ຍາມສວາຍນີ້ຄົນກໍບໍ່ຫຼາຍປານໃດ ຕອນເຊົ້າຊິຫຼາຍກວ່ານີ້ເນາະ. ນີ້ເຂົາເຈົ້າເມືອນຳ ຖ່າຍເບິ່ງບັນຍາກາດເດີ ເລາະເບິ່ງຕະຫຼາດຕະລີ. ຂະໜົມນີ້ອັນເທົ່າໃດນະ? ຮະ? ໂຕນີ້ນະ ເທົ່າໃດເກາະ? ກ້ອນ 2,000. ມາຂາຍທຸກມື້ບໍ່? ດຽວຈັກໜ່ອຍຊິມາຊື້ຊ່ອຍ ຈັກອັນນັ້ນແມ່ອອກໄປໃສລະ? ບໍ່ໄດ້ໄປຮຽນຫວາ? ຄືຊິແຊບພີ່ນ້ອງ ກ້ອນ 2,000 ເນາະ. ຈັກເພິ່ນເລາະທາງໃດລະ? ມາສອງຄົນ. ເອົາ ບໍ່ທັນໄປຮຽນເນາະ. ໝາກຖົ່ວພີ່ນ້ອງ ຄືຊິແຊບ ກ້ອນ 2,000. ເອີ້ນຂະໜົມຊັ້ນ ຮະ? ໄຂ່ຫົງ. ຈັກຍ່າງໃສລະວ່າໄປຊື້ຊີ້ນໝູ. ດຽວເຫັນເພິ່ນລະຊິມາຊື້ຊ່ອຍ. ຮຽນຢູ່ໂຮງຮຽນໃດ? ຢູ່ຈັນທາບໍ? ມໍໃດແລ້ວນະ? ມໍ 6 ແລ້ວ. ຄືໄປສວາຍແທ້ ທັນຢູ່ບໍ່? ອໍ ຊົ່ວໂມງສອງ. ດຽວຊິມາຊື້ຊ່ອຍຈັກໜ່ອຍ. ຈັກເພິ່ນເລາະໄປໃສ. ມາເລາະເບິ່ງທາງນີ້ເນາະ ບັນຍາກາດຕອນເຊົ້າເນາະ. ຄົນບໍ່ຫຼາຍປານໃດ ເຂົາເຈົ້າເມືອນຳ. ຖ່າຍໃຫ້ເບິ່ງພີ່ນ້ອງ. ປົກກະຕິຄັນຕອນເຊົ້າຄົນຫຼາຍກວ່ານີ້ເນາະ ອັນນີ້ເຂົາເຈົ້າເມືອນຳ ຄົນມາຊື້ຜັກຊື້ນີ້ ມາຊື້ຂອງກິນເນາະ. ຄົນຫຼາຍຕອນເຊົ້າພີ່ນ້ອງ ແຕ່ວ່າຊ່ວງນີ້ມັນສວາຍແລ້ວເນາະ ຄົນກໍເມືອນຳ ຫຼາຍເຈົ້າມາຊື້ຂອງກິນຂອງຢາກ ຊື້ຜັກ. ຂາຍເບິ່ງ ຂາຍຈັ່ງໃດນີ້ນາງ? ຮະ? ໂລ 25 ເນາະ. ເອີ ມາຂາຍຊຸມື້ບໍ່? ບໍ່ ເອີ ໂລ 25 ຫວານຢູ່ບໍ່? ຄືຊິແຊບເນາະ. ມີອັນແບບ ມີໂອນເອົາຢູ່ບໍ່? ມີບໍ່? ໂລ 25 ເນາະ. ເອີ ເອົາຊ່ອຍໂລໜຶ່ງ. ຄິດວ່າມາຂາຍຊຸມື້. ບໍ່ ຫາກະມາ ແບບຂາຍຢູ່ຫັ້ນ.